ໝົກປາແຊລມອນ. ເຮົາກໍປິດໄຟນີ້ ໝົກສຸກລະ. ຮ້ອນ ຮ້ອນ ຮ້ອນ. ດຽວຊິຄາຍໃຫ້ເບິ່ງຈັກອັນໜຶ່ງເບິ່ງດູ. ນີ້ໜ້າຕາ ມາ ມາບາຍນຳຂ້ອຍ ໃຜຢາກກະ. ອາຍ ດຽວຊິໄປກິນກ່ອນເດີ. ບໍ່ແມ່ນເນື້ອຈ້ະ. ບໍ່ຜິດບໍ່ແມ່ນເດີ ກ້າງແໜ້ນໆ ກ້າງແຕ່ມັນກໍແຊບດອກ ເຊື່ອฉัນ. ມາ ແຊລມອນ. ໄປລິມໝາກອັນ ໝາກຫຍັງ? ໝາກແຂ້ງ. ເອີຍ ແມ່ນລະ ແມ່ນລະ. ກ້າງມັນຫຼາຍກວ່າເບິ່ງ. ດີບໍ່? ແຕ່ມັນກໍມີມັນຫຼາຍກວ່າ. ມັນເປັນຫຍັງມັນປາ? ມັນປາມີວິຕາມິນ. ເພິ່ນເຮັດຕຳອັນໝາກແຕງ ກິນສອງສາມຄຳ ກິນຫຼາຍດຽວມັນເຄັມ ດຽວສິວມັນຂຶ້ນ. ຕ້ອງສັງເກດລະ. ຊື້ປາແຊລມອນໃນແມັກໂຄນີ້ ມັນເປັນກະດູກນີ້ ເຂົາເຈົ້າເອົາອັນເນື້ອໄປຂາຍ ແລ້ວມັນຍັງເຫຼືອອັນສັດສ່ວນຫົວມັນຊີ້ນະ. ມັນຢູ່ມາຍາກ ຢາກກິນໜຶ້ງ ມັນແຊບ. ປານິນຍັງຂາວກວ່າເນາະ. ບໍ່ຄ່ອຍ ແຕ່ກ້າງມັນຊິຫຼາຍໜ້ອຍໜຶ່ງ ກິນລະວັງເອົາ. ກິນກັບເຂົ້າສາມສີນີ້ກໍແຊບຄືກັນ ບໍ່ໜົງບໍ່ໜຽວຫຍັງດອກ. ບ້ານເຮົາບັກຫຼາຍ ບ້ານກູບັກຫຼາຍ. ກິນກ້າງມັນໄດ້ກໍຄ່ອຍລະວັງ. ແຕ່ທີ່ກ້າງມັນໃຫຍ່ຫັ້ນນະ ມັນບໍ່ຄືກ້າງນ້ອຍ ມັນເປັນປາໃຫຍ່ເດ້ເນາະ. ຊິໄດ້ກິນປາໝົກປາແຊລມອນ ໝົກກະດູກປາແຊລມອນ. ຫຶ? ແຕ່ລະມື້ບໍ່ມີຫຍັງເນາະ. ອັນໃດ? ເລື່ອງກິນເປັນເລື່ອງໃຫຍ່ເຮົາ. ຜັກ ແຕ່ເນື້ອມັນແຊບກວ່າປານີ້ນະ. ເນາະ ຊາມ 50 60 ເຮົາມາຊື້ແລ້ວມາລວມເຮັດກິນນີ້ ມັນປະຢັດເອົາແທ້ວ່າເດ້. ໄປກໍກິນກໍຊື້ເອົາ ແກັບແພງບໍ່ແພງ ສັ່ງແກັບເນາະ. ສົມມຸດວ່າເຮົາບໍ່ໄດ້ໄປຕະຫຼາດຊະຊື່. ກິນໃຫ້ມັນອີ່ມ. ຊິວໆ ສອງສຽງ ກິນເຂົ້າມີແຕ່ສຽງ. ແຊບ. ເຂົ້ານີ້ອີ່ໄນໝົດເປັນໝໍ້ເລີຍເດ້ນີ້. ຍັງແຕ່ຫົວຄໍລໍ ດຽວເອົາໄວ້ເຮັດຕົ້ມຍຳໃຫ້ກິນ. ເຮັດພໍກິນສົດແຕ່ນ້ຳຊື່ໆ ໄປເຮັດຂອງກິນຢ່າງອື່ນຕື່ມ.